ໃຫ້ອ້າຍມາເຄຍເລື່ອງນີ້ບໍ່ບາດນີ້? ແມ່ນ ມາເຄຍໃຫ້ມັນຮູ້ເລື່ອງຫັ້ນແຫຼະ ເພິ່ນກໍ ບໍ່ໄດ້ມາແຕ່ດົນໆໄດ໋ ເຮົາ ມັນອະຫຍອງອະເຮງຢູ່ ເພິ່ນບໍ່ເຂົ້າໃຈກໍເລີຍມາຄຸຍ ໃຫ້ເພິ່ນເຂົ້າໃຈກັນເນາະ. ແມ່ນ ມາແຕ່ເຮືອນປູ່ເຮືອນຍ່າເພິ່ນເລີຍມາຕໍ່ພີ້ ມາບອກເບິດຫັ້ນແຫຼະ. ຖືວ່າໂອເຄແລ້ວເນາະ ຄຸຍລົງໂຕແລ້ວແມ່ນບໍ່ ບໍ່ຕຽງ? ແມ່ນ. ອໍ ບໍ່ຍອກແຍກກັນເນາະ. ແມ່ນ ມີແຕ່ວ່າໃຫ້ນ້ອງໃຫ້ນຸ່ງຫັ້ນແຫຼະຢູ່ ແຕ່ບໍ່ຫ້າມຄ້ຳຫ້າມຂາຍນະ. ໃຫ້ເພິ່ນຢູ່ເນາະ. ແມ່ນ ໄດ້ຢູ່ແລ້ວກະ ເພາະວ່າຄືຜູ້ໃຫຍ່ເພິ່ນຊື້ໃຫ້ ກໍຊື້ໃຫ້ນ້ອງແຕກັບບ່າວໄລເນາະ. ໂດຍ. ບັດນີ້ສົມມຸດວ່າ ຄືບ່າວໄລຢາກຢູ່ກໍຢູ່ ແລ້ວກະນ້ອງແຕບໍ່ຢູ່ແລ້ວກະໃຫ້ນ້ອງຕຸກຢູ່ ກັບນ້ອງເພິ່ນນັ້ນແຫຼະ ກໍເປັນມໍລະດົກຕົກທອດໄປຫັ້ນນະ ແຕ່ວ່າຫ້າມຂາຍທຸກກໍລະນີ. ໂດຍ ໄປແຈ້ງໃນບ້ານເພິ່ນໄວ້ ເນາະ ມັນໂດຍຈະໄດ້ພໍ້ກັນພີ່ນ້ອງເອີຍ. ມາແຕ່ທາງໃດເຈົ້າ? ສະບາຍດີເດີເນາະ. ນ້ອງບຸດທະວີພຸ້ນແຫຼະ. ມາແຕ່ບ້ານນ້ອງບຸດທະວີ. ປາດໂທ້ ຖັດມາແຕ່ເຫັນພຸ້ນ. ພຸ້ນກັບນ້ອງສາຍຟ້າໄລ່ຄຸບໄວ້ອຶກທຶກ. ສະບາຍດີ. ເອົາ ພີ່ນ້ອງເອີຍເນາະ ເປີດພາບມາກໍພໍ້ທາງບ່າວຕຽງເລີຍເນາະ. ສຸງລົງຊິງລິງຢູ່. ອາກາດປ່ຽນແຫຼະ ລ່າງໂລດ. ຊິງລົງຊິງລິງຢູ່ວ່າ. ມາໄດ້ຈັກມື້ແລ້ວບ່າວຕຽງ? ສອງມື້ ສາມມື້ນີ້ແຫຼະ. ສອງສາມມື້ເນາະ. ຂ້ອຍຈັບໃຫ້ກໍໄດ້ມາ. ທາງບໍ່ຊຽນເຂົ້າໄປຄືຢູ່ເດ້ເນາະ. ເຂົ້າໃຫ້ຂ້ອຍເຂົ້າໄດ້ອີກບໍ່ນີ້ກະ? ເຂົ້າ ວ່າວີກໍໄດ້ຕິ ເນາະ. ມັນໂດຍຈະໄດ້ພໍ້ກັນພີ່ນ້ອງເອີຍ. ມາແຕ່ທາງໃດເຈົ້າ? ສະບາຍດີເດີເນາະ. ນ້ອງບຸດທະວີພຸ້ນແຫຼະ. ມາແຕ່ບ້ານນ້ອງບຸດທະວີ. ປາດໂທ້ ຖັດມາແຕ່ເຫັນພຸ້ນ. ພຸ້ນກັບນ້ອງສາຍຟ້າໄລ່ຄຸບໄວ້ອຶກທຶກ. ບໍ່ຢາກໃຫ້ມາ ໄປແລ້ວກະໄປຮອດແລ້ວກະເພິ່ນບໍ່ຢາກໃຫ້ມາ ກຳລັງເດັກນ້ອຍຄືວ່າແຫຼະເນາະ. ໄດ້ໝູ່ລິດ ຂາດຄວາມອົບອຸ່ນແຫຼະ. ແມ່ນ ກໍຄືວ່າ ເຮົາໄປເພິ່ນກະຢາກໃຫ້ເຮົາຢູ່ດົນໆຊີ້ນະ. ໃຫ້ມາເຄຍເລື່ອງນີ້ບໍ່ບາດນີ້? ແມ່ນ ມາເຄຍໃຫ້ມັນຮູ້ເລື່ອງຫັ້ນແຫຼະ ເພິ່ນກໍ ບໍ່ໄດ້ມາແຕ່ດົນໆໄດ໋ ເຮົາ ມັນອະຫຍອງອະເຮງຢູ່ ເພິ່ນບໍ່ເຂົ້າໃຈກໍເລີຍມາຄຸຍ ໃຫ້ເພິ່ນເຂົ້າໃຈກັນເນາະ. ແມ່ນ ມາແຕ່ເຮືອນປູ່ເຮືອນຍ່າເພິ່ນເລີຍມາຕໍ່ພີ້ ມາບອກເບິດຫັ້ນແຫຼະ. ຖືວ່າໂອເຄແລ້ວເນາະ ຄຸຍລົງໂຕແລ້ວແມ່ນບໍ່ ບໍ່ຕຽງ? ແມ່ນ. ອໍ ບໍ່ຍອກແຍກກັນເນາະ. ແມ່ນ ມີແຕ່ວ່າໃຫ້ນ້ອງໃຫ້ນຸ່ງຫັ້ນແຫຼະຢູ່ ແຕ່ບໍ່ຫ້າມຄ້ຳຫ້າມຂາຍນະ. ໃຫ້ເພິ່ນຢູ່ເນາະ. ແມ່ນ ໄດ້ຢູ່ແລ້ວກະ ເພາະວ່າຄືຜູ້ໃຫຍ່ເພິ່ນຊື້ໃຫ້ ກໍຊື້ໃຫ້ນ້ອງແຕກັບບ່າວໄລເນາະ. ໂດຍ. ບັດນີ້ສົມມຸດວ່າ ຄືບ່າວໄລຢາກຢູ່ກໍຢູ່ ແລ້ວກະນ້ອງແຕບໍ່ຢູ່ແລ້ວກະໃຫ້ນ້ອງຕຸກຢູ່ ກັບນ້ອງເພິ່ນນັ້ນແຫຼະ ກໍເປັນມໍລະດົກຕົກທອດໄປຫັ້ນນະ ແຕ່ວ່າຫ້າມຂາຍທຸກກໍລະນີ. ໂດຍ ໄປແຈ້ງໃນບ້ານເພິ່ນໄວ້ແຫຼະ. ອໍ ບໍ່ຕ້ອງວ່າຜູ້ໃດຜູ້ໜຶ່ງຢາກໄດ້ເນາະ. ແມ່ນ ບໍ່ມີໃຜໄດ້ ຄື ບໍ່ຕ້ອງວ່າເປັນຂອງຜູ້ນັ້ນຜູ້ນີ້ເນາະ. ແມ່ນ ບໍ່ແມ່ນຂອງຜູ້ໃດ ກໍຄືສອງຄົນຄືເກົ່າ. ຍົກຕົວຢ່າງໝໍໄລ ອະນາຄົດໝໍໄລບໍ່ຢູ່ແລ້ວນະ ຫຼືວ່າໄປຢູ່ເຮືອນເມຍ ແຕ່ວ່າມັນມີໝ່ອງດີກວ່ານີ້ກໍໄປ ແລ້ວກໍໃຫ້ໝໍໄຊກັບນ້ອງຕຸກນີ້ຢູ່. ມັນກະໂອເຄເລີຍເດ້. ໝໍໄຊກໍເປັນນ້ອງໝໍໄລ ໝໍຕຸກກໍເປັນນ້ອງແຕ ມັນກໍບໍ່ໄດ້ ແມ່ນ ເສຍປຽບ ໄດ້ປຽບ. ອັນນີ້ແຫຼະບອກເພິ່ນໃນນັ້ນ ແຕ່ໃນນະຕອນນີ້ນະ ໃຜໝໍໄລຢາກຢູ່ກໍຢູ່ ກໍຢູ່ໄປ ບໍ່ມີໃຜຜິດຫຍັງນະ. ແຕ່ວ່າຄືວ່າໄວ້ເປັນມູນເປັນມັງ ຫຼືອະນາຄົດ ສົມມຸດວ່າອະນາຄົດຜູ້ໝໍແຕໄປບໍ່ລອດລະທາງນັ້ນ ຜົວຖິ້ມຜົວຫຍັງບໍ່ມີໝ່ອງໄປລະ ກໍຢາກມາຢູ່ກໍຢູ່ ກໍບໍ່ເປັນຫຍັງ ກໍເພາະວ່າມັນສິດຄືເກົ່າເດ້. ແມ່ນ ເພາະວ່າຊື້ໝ່ອງຫຍັງຄືເກົ່າ ແຕ່ວ່າຢາກມີເງິນຢາກເຮັດເພີ່ມອີກກໍເຮັດ. ແມ່ນ ກໍເຮັດສອງຫຼັງກໍໄດ້ ມັນ 40 ແມັດພຸ້ນ. ເພາະວ່າດິນມັນກໍກວ້າງຢູ່ເນາະ ກວ້າງຢູ່ເນາະ ບໍ່ຕຽງ. ແມ່ນ ເພາະວ່າຕອນນັ້ນອ້າຍຊື້ມັນມີແຕ່ 20,000 ບາດນີ້. ດຽວນີ້ໄປຫາແມ່ 40 ຄູນ 40 ແມັດ. ອໍ ແຕ່ກ່ອນນີ້ຊື້ 20,000 ບໍ່? 20,000 ບາດໄດ້ນີ້. ໂອ້ ຢູ່ທີ່ 40 ແມັດນະ ມັນບໍ່ໄດ້ດອກ. ດຽວນີ້ນະ ໄປຫາຢູ່ໃສກໍບໍ່ມີ ຍາກແລ້ວເນາະ ບໍ່ຕຽງ. ແມ່ນ ແລ້ວລາວກໍແຫກຂາຍພ້ອມນີ້ ເພາະວ່າອັນເຈົ້າຂອງດິນລາວກໍຮູ້ຈັກບໍ່ຕຽງເດ້ ແລ້ວເພິ່ນຂໍນຳເພິ່ນຈະແບ່ງໃຫ້. ແບ່ງຂາຍໃຫ້ເນາະ. ປົກກະຕິເພິ່ນບໍ່ເຮັດຍອກແຍກ ມັນກໍໄລ່ກັບອັນນ່າ ສວນເພິ່ນ ພຸ້ນເນາະ. ແມ່ນ ເພິ່ນຊິ ເພິ່ນບໍ່ຢາກແບ່ງຍອກໆແງກໆຢູ່ແລ້ວນະ. ແຕ່ວ່ານີ້ຄຸຍກັບເພິ່ນແຫຼະ ເພິ່ນ ກໍເລີຍແບ່ງໃຫ້ເນາະ ຢາກໃຫ້ໄດ້ຢູ່ ມີໝ່ອງຢູ່. ແມ່ນ ແລ້ວແຕ່ເຮົາ ແບບວ່າບາງຄົນມັນດ້ວຍຄວາມທີ່ເດັກນ້ອຍ ມັນບໍ່ເຫັນຄວາມສຳຄັນຂອງທີ່ ທີ່ວ່າເຮົາຫາມາໃຫ້ ກວ່າຊິໄດ້ມັນຍາກສ່ຳໃດ ກວ່າຊິໄດ້ມາເນາະ. ແລ້ວບັດນີ້ເຂົາກໍຄິດຢາກຂາຍກໍຂາຍ ຢາກເວົ້າຫຍັງກໍເວົ້າ ແລ້ວມັນກໍເລີຍບໍ່ໂອເຄປານໃດ. ນັ້ນແຫຼະ ກໍເລີຍ ບັດນີ້ເຂົ້າເປົ້າແລ້ວ ບັດນີ້ເນາະ ໂອເຄແລ້ວ ແມ່ນ ເຂົ້າໃຈແລ້ວ ໄປບອກເພິ່ນໄວ້ ແຈ້ງໄປເບິດແລ້ວ ແນະນຳເພິ່ນເບິດແລ້ວເນາະ. ໃຜຢາກຢູ່ກໍຢູ່ ຜູ້ໃດຢາກຢູ່ກໍໄປ. ເບິ່ງແຕ່ໃນຄລິບເຂົາ ບໍ່ຈິດ ເຂົາເອື້ອຍບຸນເພິ່ນນັ້ນແຫຼະ ນີ້ເພິ່ນບໍ່ໄດ້ມາ. ບ່າວຕ້າເພິ່ນກໍກຳລັງໄປມື້ນີ້ຫວາເນາະ. ມາຕັ້ງແຕ່ພຸ້ນແຫຼະ ກັບບ່າວທອງມີ ຕັ້ງແຕ່ຄາວຝົນຕົກ ທາງເປື້ອນປ່ຽນພຸ້ນ. ຄັກແລ້ວ ບໍ່ໃຊ່ ຊ່ວງນັ້ນກໍເຂົ້າມາ ຊ່ວງນັ້ນກໍເຂົ້າມາພານ້ອງເພິ່ນໄປຫາ ໄປອັນຕຣາຊາວເບິ່ງຫັ້ນແຫຼະ. ຊາວເບິ່ງນັ້ນນ້ອງຕຸກຫັ້ນນະ. ຕັ້ງແຕ່ນັ້ນແຫຼະ ໃກ້ແລ້ວເດ້ ນັບເດືອນແລ້ວເດ້ບາດ. ອ້າຍກໍເຂົ້າມາຕັ້ງແຕ່ຕອນທີ່ ໃຊ່ ຕັ້ງແຕ່ລົງມາແຕ່ເໜືອພຸ້ນ ແຕ່ກີ້ໄປຕັ້ງແຕ່ນ້ອງເພິ່ນກໍທັນໄດ້ຮູ້ຊ່ຳດອກວ່າທ້ອງ ມີແຕ່ວ່າກິນຫຼາຍ. ອ້າຍກໍທ້ວງ ທ້ອງບໍ່ ບໍ່ໄດ້ ເຮົາກິນຫຼາຍ ເຮົາຊື້ແນວມາຕວດມັນກໍບໍ່ຂຶ້ນວ່າ. ນ້ອງເພິ່ນກໍໄດ້ເຂົ້າໃຈວ່າກິນຫຼາຍ ຢ້ານຕວດບໍ່ເປັນແດ່ກໍບໍ່ຈັກແຫຼະ. ແລ້ວເອົາໄປມາເພິ່ນວ່າທ້ອງ. ໂອ້ ຈົບກັນໄປເລື່ອງນີ້ເນາະ. ເອົາ ກະມື້ນີ້ກະທີ່ເຮົາມາມື້ນີ້ກະບໍ່ມີຫຍັງພີ່ນ້ອງເນາະ ກະມາຢ້ຽມຢາມທາງນ້ອງເພິ່ນນີ້ແຫຼະ. ໄດ້ຍິນແນວນີ້ກໍໄຄແດ່. ແມ່ນເນາະ. ເພາະວ່າມັນຜູ້ໜຶ່ງເວົ້າຜູ້ໜຶ່ງ ຜູ້ໜຶ່ງເວົ້າຜູ້ໜຶ່ງ ມັນຕ່າງຄົນຕ່າງເວົ້າ ມັນກໍຊິໄປກັນໃຫຍ່ເດ້. ມັນວ່າ ໃຜຄືວ່າເວົ້າແລ້ວວ່າຊັ້ນນະ ມັນຖາມຢູ່. ບັດນີ້ກໍເລີຍ ກໍເລີຍ ທີ່ຈິງກໍອັນນີ້ຢູ່ດອກ ກໍມື້ນີ້ກໍວ່າຊິນອນພັກຢູ່ ແຕ່ອົດມາກໍອັນນີ້ແຫຼະ ນອນສອງສາມມື້ແຫຼະ. ເຮົາກິນຢາມັນເນາະ ເຢັນເດ້ ຢາກຸມມັນຈະງ່ວງນອນແນ່ເນາະ. ແມ່ນ ມັນຊິຢາກນອນໃນຕາ ຢາກຫຼັບຢູ່ເດ້. ເພິ່ນກໍປຶກສາກັນຢູ່ນະ ຢາກວ່າຢາກຊວນກັນໄປຢູ່ເດ້. ໄອ້ໃສ ວ່າມີແຜນວ່າຊິໄປທາງນັ້ນຢູ່ຫັ້ນນະ ວ່າຕຽງ. ກໍໄປແຫຼະ. ມີແຖວໃດເນາະ ເປັນທີ່ວ່າເປັນຕາແຈກ ແບບວ່າມີຜູ້ໃຫຍ່ເພິ່ນຢາກໃຫ້ຄືເອົາເຄື່ອງໃຫ້ໄປແຈກທາງນັ້ນນະ ແຕ່ວ່າເຮົາກໍ ມີຫຼາຍບໍ່ລະ? ກະຈັ່ງວ່າກະຊິນັ້ນເຕີບຢູ່. ເຄີຍໄປແລ້ວ? ຍັງໄດ໋ ຍັງບໍ່ທັນເຄີຍ. ນີ້ແຫຼະຈັ່ງວ່າ ວ່າກັນ ໂອ້ ໄປຖືກບໍ່ເນາະ. ບໍ່ຖືກ ບໍ່ຖືກ ບໍ່ວ່າດອກ. ກໍທຳໃຈນຳແດ່ເດ້. ເປັນໄດ້ບໍ່ເຕຍ? ກະໂທຖາມເບົາລີເດີ ມີບໍ່ເພັດບໍ່? ໂອ້ ໜ້າແດງຢູ່ເດ້ ເນາະ ໜ້າແດງຢູ່ເດ້. ໂອ້ຍ ເຄີຍຈ້ຳໂປ້ເທື່ອໜຶ່ງຢູ່ເດ້. ບໍ່ ບໍ່ ບໍ່ກ່ຽວ ບໍ່ກ່ຽວ. ຢູ່ເຫັນວ່າເນາະ ເນາະ ໂອ້ ສະດີ ຕອນນັ້ນບໍ່ມີບັນຫາດອກ. ຢູ່ບ້ານເພິ່ນນີ້ແລ້ວ ຕອນນັ້ນມັນມີກອງປະຊຸມຢູ່. ຕອນນັ້ນເນາະ ແກ່ເຄື່ອງໄປເຕັມ ບອກວ່າເອີ້ນກັນມາຈ້ຳປອກຈ້ຳໂປ້ເນາະ. ໂອ້ຍ ບໍ່ຢ້ານຊິໄປໃສເນາະ. ເອົາແລ້ວ ຕອນນັ້ນບໍ່ມີບັນຫາ. ແຕ່ວ່າເຮົາກໍບໍ່ໄດ້ຜິດອີ່ຫຍັງດອກ ເຮົາກໍເອົາເຄື່ອງໄປແຈກ ເພິ່ນວ່າບໍ່ໄດ້ ບໍ່ໃຫ້ຖ່າຍຄລິບ ເຮົາກໍ ກໍບໍ່ຖ່າຍ ເຮົາກໍໄປທາງອື່ນເນາະ ກໍບໍ່ໄດ້ເປັນຫຍັງດອກ. ເຮົາກໍບໍ່ໄດ້ມີຄວາມຜິດຫຍັງດອກ ພີ່ນ້ອງເອີຍເນາະ. ເພິ່ນແນະນຳບອກວ່າ ບໍ່ໃຫ້ເຮົາຖ່າຍຄລິບໃນຂອບເຂດນີ້ ແລ້ວກໍເຮົາກໍໄປທາງອື່ນຊີ້ນະ. ໄປຕາມລັອກຕາມລອຍຕາມ ແມ່ນ ນີ້ກໍບໍ່ເປັນຫຍັງດອກ. ໂຕນັ້ນບໍ່ມີບັນຫາເນາະ. ແຕ່ວ່າໂຕທີ່ມັນເສັ້ນທາງນີ້ ໂອ້ ເຂົາວ່າເລື່ອງຢາກໄປແຈກນີ້ ແຕ່ໄປແຖວອ້າຍຖ່າຍ ແຖວອ້າຍຖ່າຍຄລິບກໍໆແກັກໆ ແມ່ນຢູ່ສຳບາຍ. ແຕ່ວ່າມັນບໍ່ມີເດ້ຊະ. ມັນຕ້ອງໄດ້ບຸກເຂົ້າໄປອີກເນາະ ວ່າຕິ. ມັນບໍ່ມີໝ່ອງທີ່ວ່າ ມັນກໍບ້ານແຖວນັ້ນ ມັນກໍມີແຕ່ຄົນເຮັດສວນກາເຟ ມັນກໍພໍມີຢູ່ມີກິນ. ແຕ່ວ່າມັນມີຢູ່ໝູ່ບ້ານໜຶ່ງອະ ມັນຊິປະມານສອງຄອບຄົວ ຫຼືຄອບຄົວດຽວຊີ້ນະ. ກໍຕ້ອງແບບແຈກເປັນຄອບຄົວ ແຕ່ວ່າເຮົາ ມັນນັ້ນແບບນັ້ນໄດ້ຢູ່ ແຕ່ວ່າເຮົາແບບເບິດທັງໝູ່ບ້ານນີ້ ມັນມີ ແຕ່ວ່າມັນຕ້ອງໄປແບບ ໂອ້. ອໍ ຕ້ອງໄປ. ເຫັນບໍ່ ຕອນຂ້ອຍໄປໝູ່ບ້ານໄຟໄໝ້ນີ້ເດ້ ບ້ານໄຟໄໝ້ ຕອນບ້ານຕະລຸຍນະ ເຫັນຄລິບຢູ່ບໍ່? ເຫັນຢູ່ ເຫັນຢູ່. ນັ້ນແຫຼະ ໄຟໄໝ້ປ່າເນາະ ໄຟໄໝ້ບ້ານນັ້ນແຫຼະ ໄໝ້ເບິດເລີຍ. ໄໝ້ເບິດບ້ານເລີຍ. ຕະກຸບໍ່? ບ້ານຕະ ແມ່ນຫຼາຍ ຫຼາຍ ບ້ານຕະກຸເນາະ. ບ້ານຕະກຸ ໄປທາງເມືອງດາກຈຶງທາງນັ້ນນະກໍຫຼາຍ ແຕ່ວ່າ ຊື່ບ້ານເນາະ ຊື່ບ້ານ. ນີ້ບໍ່ໃຊ່ບໍ່ເສຍເທົ່ານັ້ນເນາະ ໜ້າຈະລອຍ. ເອົາຖາມເບົາລີເວີຍ ເປັນໄດ້ເບົາລີ ເຈົ້າເຂົ້າໄປບ້ານຕະລຸຍ ເຈົ້າຢາກໄປອີກຢູ່ບໍ່? ຖ້າວ່າຕົກຍາມແລ້ງກໍຢາກຊິໄຄແດ່ໜ້ອຍໜຶ່ງເນາະ. ກໍຍາມແລ້ງໄດ້ຕອນອ້າຍໄປ. ແຕ່ວ່າມັນຢູ່ ຖ້າຍາມຝົນນີ້ມັນບໍ່ໄດ້ເດ້ແຫຼະ ໄປບໍ່ໄດ້ດອກ. ຢູ່ພຸ້ນມັນຍາມແລ້ງມັນກໍຄືຝົນເດ້ຢູ່ພຸ້ນເນາະ. ແມ່ນ ມັນແບບ ປອ ແຕ່ວ່າຄັກ ຝົນ ວິວນີ້ຄັກສຸດ. ຂຶ້ນໄປນີ້ ໄປຢູ່ພູມັນອາກາດແບບວ່າມັນມີແຕ່ໝອກແຕ່ຄວັນ ແບບຄືຢູ່ຕ່າງປະເທດນີ້ນະ. ແບບ ເຮົາບໍ່ຄິດ ບັນຍາກາດນີ້ນັ້ນເລີຍເນາະ. ໂອ້ ສຸດ. ເມືອງລາວຊິມີແບບນັ້ນເນາະ. ແມ່ນ ເຂົ້າໄປນີ້ຊິຕັດໄດ້ເດ້ ບ່າວແສນເດ້. ແຕ່ວ່າຫາກຄິດວ່າສັນຍານນີ້ບໍ່ມີເລີຍ. ບໍ່ມີເດ້ ກາກະບາດເລີຍ. ຕ້ອງໄປແຕ່ປ່າເດີ. 3 ເຖິງ 4 ຊົ່ວໂມງ ຈາກທາງດຳຂີ່ເຂົ້າໄປ ເຂົ້າໄປເລີຍ ບໍ່ມີຫຍັງເລີຍນະຕອນນັ້ນນະ. ເຈົ້າຊິເກີດເຫດເກີດຫຍັງແມ່ນຕິດຕໍ່ໃຜບໍ່ໄດ້ລະ. ແບບນັ້ນ ຄືຕັດອອກເບິດເລີຍນະເນາະ. ແບບນັ້ນຕ້ອງຖືວໍເນາະ. ໂລກພາຍນອກນີ້ແມ່ນຕັດອອກເບິດເລີຍ. ໜຶ່ງມີວໍ ສອງມີໝູ່ ລົດນີ້ຕ້ອງສອງຄັນສາມຄັນຂຶ້ນໄປ. ຄັນດຽວບໍ່ໄດ້ເນາະ. ແມ່ນ ເພາະວ່າມີຫຍັງຈະໄດ້ຊ່ອຍກັນເດ້ ຖ້າຄັນດຽວນັ້ນຮຽບຮ້ອຍ ຈົບ ໂທຫາໃຜບໍ່ໄດ້ອີກ. ແມ່ນ ຕ້ອງຕຽມເລີຍ. ເອີຍເນາະ. ໂອ້ຍ ນີ້ສົມມຸດວ່ານີ້ທາງເນາະ ສົມມຸດນີ້ເນາະ ເປັນທາງນີ້ ອັນນີ້ພູຊັນພີ້ ຂ້ອຍເບິ່ງ ອັນນີ້ເຫວ. ຂ້ອຍເບິ່ງຄລິບອັນວ່າ ກິ້ງເລີຍ. ບໍ່ວ່າຈະພາດ ແຕ່ໄປເຈີກັນ ລົດມາເຈີກັນ ຫຼີກກັນບໍ່ໄດ້ໃດ໋. ຄັນລົດເຈີລົດນີ້ກໍແມ່ນຈັກຫາທາງອອກ ຫຼີກບໍ່ໄດ້ເລີຍ. ຂ້ອຍເຫັນເຈົ້າໄປໝຸ່ນນັ້ນວ່າກັບບ່າວບຸນຕົວນະ ອັນຍັງ ຂີ້ຕົມນັ້ນນະ ຕອນນັ້ນຍັງດີຢູ່ບໍ່ທາງນັ້ນນະ? ຢູ່ປ່າໄຜ່ ຍັງດີຢູ່ບໍ່ຊ່ຳນັ້ນນະ ທາງນະ? ໂອ້ ທຳມະດານະ. ທຳມະດາບໍ່ນັ້ນນະ? ທຳມະດາ. ມັນຂີ້ຕົມໄປຊື່. ບໍ່? ແມ່ນ ມັນຂີ້ຕົມໄປພຽງໄປຊີ້ຊື່ ແຕ່ວ່າອັນນີ້ມັນ ມັນເປັນລູກຫີນເນາະ ມັນເປັນຫີນ ມັນຊັນຂຶ້ນຊີ້ເດ້. ອໍ ມັນບໍ່ແມ່ນແບບວ່າເຮົາ ມັນບໍ່ແມ່ນທາງແບບວ່າ ມັນເປັນທາງ ມັນບໍ່ແມ່ນທາງລຽບ. ເພິ່ນ ແລ້ວກໍເພິ່ນບໍ່ແມ່ນທາງຢາງ ເພິ່ນປູເນາະ. ບໍ່ໄດ້ມີຫຍັງ. ສະແດງວ່າເຮົາໄປມັນເມືອງຊານໄຊນະ ຍັງດີແຕ່ວ່າທາງຢາງເນາະ. ອັນຕະປືຫັ້ນບໍ່? ແຄ່ວ່າມັນເປັນທາງ ແຄ່ທາງມັນເປັນນື້ນໄປນື້ນມາຊື່ເນາະ. ອັນຕະປືນັ້ນທຳມະດາ. ໂອ້ຍ ຊຶ່ງຂ້ອຍວ່າໂຫດໄປແລ້ວກະ ມີແຕ່ທາງວ່າຊັນ ວ່າຊັນ ແຕ່ວ່າມັນຕ້ອງຫາຄົນໃນພື້ນທີ່ເນາະ. ບໍ່ ນີ້ແຫຼະທີມງານອ້າຍກໍຮູ້ເບິດ. ບໍ່ຍາກດອກຕົວນັ້ນ ທີມງານລາວໃຕ້ ປະສານງານເພິ່ນເນາະ ແລ້ວກໍເພິ່ນພາໄປເທົ່ານັ້ນແຫຼະ. ແມ່ເພິ່ນກໍບອກຢູ່ວ່າຢາກໃຫ້ໄປແຈກເຄື່ອງຢູ່ທາງນັ້ນຊີ້ນະ ກໍວ່າ ຖ້າວ່າຍັງອີກດົນກໍໄປນຳພ້ອມກັນກໍໄດ້ ຂ້ອຍກໍຍັງມີແຜນຊິລົງຢູ່. ອໍ ແຕ່ປະມານແຕ່ເດືອນໜ້າພຸ້ນແຫຼະ. ເດືອນໜ້າບໍ່? ນີ້ກໍປະມານແລ້ວ ຊ່ວງກ່ຽວເຂົ້າແລ້ວນະ. ແມ່ນໆ ກ່ຽວເຂົ້າໄດ້ເພິ່ນແລ້ວ ກ່ຽວເຂົ້າກ່ອນ. ຍັງບໍ່ຕຽງເອີຍ ເນາະ. ໄປພ້ອມກັນມັນຈັ່ງໝູ່ຫຼາຍ. ເພາະວ່າເຮົາກໍບໍ່ຮູ້ໃດໆ ເຮົາໄປເຂດໃໝ່ເຮົາກໍບໍ່ຮູ້ໃດ. ແຕ່ວ່າເຮົາໄປອັນເຊກອງປີນັ້ນແຫຼະ ອັນນັ້ນວ່າຕ້ອງໄດ້ຕິດຕໍ່ຫາວ່າບໍ່ເງິນບໍ່ໄດ້ ໃຫ້ເພິ່ນພາໄປແຈກເຄື່ອງວ່ານັ້ນກະ. ອັນນີ້ແຕ່ວ່າທາງນະບໍ່ນັ້ນປານໃດ ຍັງບໍ່ຊ່ຳບໍ່ຕຽງເວົ້າ. ໂອ້ຍ ນັ້ນແຖວຊານຊອກຊານໄຊ ແຖວອັດຕະປືນ ທຳມະດາ ເນາະ. ແຕ່ວ່າທາງມັນເປັນຂຶ້ນພູຢູ່ ແຕ່ວ່າມັນເປັນທາງອັນເພິ່ນປູຢາງເດ້ ມັນກະທຳມະດາເນາະ. ແຕ່ວ່າເລື່ອງບືນເລື່ອງຫຍັງນີ້ ອັນນີ້ມັນ ມັນເປັນທາງແບບທີ່ເນາະ ໃດກໍໄດ້ຢູ່ດອກ ເພາະວ່າຍາມແລ້ງເຮົາກໍຄ່ອຍໄປ. ເພາະວ່າຕາມທີ່ຈິງມັນກໍຕ້ອງ ຖ້າວ່າມັນກໍຕ້ອງ ບໍ່ລອດບໍ່ລີກໍເກືອບບໍ່ລອດພຸ້ນແຫຼະ. ຈົນຍອມນະ ຖອຍແລ້ວນະເນາະ ເພາະມັນຂຶ້ນບໍ່ໄດ້ເດ້. ມັນບືນຂຶ້ນ ຂຶ້ນແລ້ວບືນແລ້ວກໍລົງ ບືນແລ້ວກໍລົງ. ລົດຕ່ຳໆຕິ່ມນີ້ ບໍ່ໄດ້ດອກ. ບັດນີ້ເພາະວ່າມັນ ເຮົາລົດ ບໍ່ຄືລົດມີພູນີ້ ເຮົາຕ້ອງໄດ້ໃຊ້ລະບົບໄປຄືກັນແມ່ນບໍ່? ໃຊ້ທັງສີ່ໄດ້ບໍ່? ແມ່ນ ສີ່ແລ້ວ ຖ້າບໍ່ຊັ້ນບໍ່ລອດເດ້. ຕ້ອງໄດ້ໃຊ້ສີ່ ຕ້ອງໄດ້ໃຊ້ ຕ້ອງໄດ້ໃຊ້ ເພາະວ່າມັນຂຶ້ນນູນນະ ອາໄສແບບ ໃຫ້ມັນໄປ ຍ່າງໄປຊ່ອຍກັນເລີຍເນາະ. ແມ່ນ ຖ້າດັນຕີນຫຼັງແລ້ວ ຂອງບໍລີຈັ່ງຄາ ອັນວ່າ ໂອ້ ໂອ້ເດ້ເນາະ ຕອນຂາກັບອອກມາ ອັນ ຂ້ອຍມັນມາໄກເຕີບ ບັດນີ້ປຸ້ນດຽວບັດ ໃຊ້ຈອດຖ້າເຫິງເຕີບ ເຫັນແຕ່ຕາສີກເດ້ ຮຽບຮ້ອຍແລ້ວແຈ້ງຂ້ອຍວ່າ ເຮັດໃດກໍບໍ່ຂຶ້ນ ບາດນີ້ແລ່ນກັບໄປເບິ່ງ ມັນກັບບໍ່ໄດ້ອີກແລ້ວ ລົດເຮົານີ້ນະ ລົດເຮົານີ້ ໂອ້ຍ ກັບບໍ່ໄດ້ ຈອດລົດໄວ້ແລ້ວແລ່ນໄປເບິ່ງມັນ ແລ້ວກະຫົວສັ່ນດີດີ ຂຶ້ນບໍ່ໄດ້ເດ້. ມັນຕ້ອງເຫັນຢູ່ ໂອ້ຍ ເນາະ ນັ້ນແຫຼະ ບັດນີ້ລາວກໍຄ່ອຍ ບໍລີກໍຂັບລົດຢາກຢອມໆໜ້ອຍໜຶ່ງນະ ມັນບໍ່ຂຶ້ນ ເຮັດໃດກໍບໍ່ຂຶ້ນ ຂຶ້ນລົງແລ້ວກໍລົງ ລົງມັນຊັນເດ້ ມັນບໍ່ແຮງມັນເນາະ. ແມ່ນ ບໍ່ແລ້ວຂ້ອຍໄປຂັບບັດ ແຕ່ວ່າໄປນີ້ກໍຄື ໂຕນ້ອງເມກກັນຂຶ້ນຫຼັງກະບະ ອ້ວກພຸ້ງເດ້ ອ້ວກແຕກ. ຕ້ອງມີແຫຼະ ສະລິງຕ້ອງມີແຫຼະ. ຍັງຂຶ້ນໜັກເລີຍນີ້ ຂະໜາດຍັງບໍ່ທັນໄປຢູ່ ຍັງຂຶ້ນໜັກເລີຍ. ແຕ່ວ່າຊິເອົາໄປແຈກແບບວ່າມັນສຸດອີ່ຫຼີໃດ໋. ເຮົາກໍຕ້ອງໄປແຈກແບບນັ້ນແມ່ນບໍ່ລະ? ຄັນວ່າ ຖ້າວ່າເຮົາຊິໄປແຈກທົ່ວໄປຢູ່ມື້ອື່ນມັນກໍບຶດດອກນະ. ຕ້ອງໄປໝ່ອງທີ່ມັນແບບນັ້ນດີເນາະ. ແມ່ນ ແຕ່ຫາກຢາກລົງໃຕ້ຕິ. ແມ່ນ ຄັນວ່າຢາກລົງໃຕ້ກໍມີ ຈັດໃຫ້ວ່າ ເພາະວ່າເພິ່ນວ່າຖ້າບໍ່ຢາກລົງ ຄືວ່າຜູ້ໃຫຍ່ເພິ່ນແຈກໃສກໍໄດ້ນີ້ ເຈັບໂພນກໍບຶດດອກ ບ້ານທັນໄດ້ໄປ ກໍມີຢູ່ ແຕ່ມັນກໍຕ້ອງທາງໂຫດອີກຫັ້ນແຫຼະ ຍ່າງນຳທາງເນາະ ແມ່ນ ຄືວ່າໄດ້ເຂດແບບນັ້ນນະ ເຂົ້າຫຼາຍ ມັນກະຄວາມສະດວກ ມັນກະ ເພິ່ນກະຄືຊິບໍ່ລຳບາກເນາະ ແມ່ນ ແຕ່ວ່າທາງມັນສະດວກບໍ່ແຫຼະເນາະ ເຊໂປນວ່າໄປດຸໆນີ້ກໍບໍ່ໄດ້ທົ່ວໃດພີ່ນ້ອງ ຍັງມີອີກຫຼາຍ ມັນຍັງມີແບບບາງບ້ານທີ່ວ່າມັນເຂົ້າໄປໄດ້ເລິກເນາະ ຕຽງເຂົ້າໄປເຫັນອີກໝູ່ບ້ານໜຶ່ງ ແຕ່ບໍ່ໄດ້ເຂົ້າໄປເລີຍຄືກັນ ເຂົ້າໄປເທື່ອດຽວເລີຍ ໂອ້ໂຫ ເຂົ້າໄປ ພີ່ນ້ອງເອີຍ ແບບ ປາດໂທ້ ບໍ່ຄິດວ່າຊິອອກມາໄດ້ ອີ່ຫຼີແລ້ວນະ ເອີຍ ເຂົ້າໄປນີ້ ນົມເລັກຕະຊອກຕະຊອຍນີ້ບໍ່ຮູ້ຈັກເລີຍວະ ຂະໜົມຂະໜິມນີ້ບໍ່ຈັກເລີຍ ເຂົ້າໄປນີ້ ບໍ່ຈັກຫຍັງເລີຍນະ ຕັດຂາດກັບໂລກພາຍນອກ ຕັດຂາດອີ່ຫຼີ ບໍ່ໄດ້ມີຫຍັງເດ້ ໂອ້ ເກືອເປັນງົວຍັງບໍ່ເຄີຍກິນ ເອົາແຫຼະ ເພິ່ນພາກັນກິນຫຍັງຢູ່ ກິນແຕ່ອັນນ່າ ເຜືອກບໍ່ ແມ່ນກິນມັນກິນຫຍັງ ກິນເຂົ້າ ເຂົ້າຕຳແມ່ນກິນ ອໍ ຈ້ຳແຈ່ວ ແຈ່ວກໍບໍ່ໄດ້ມີຫຍັງ ມີແຕ່ເກືອໄດ້ ບໍ່ໄດ້ກໍຈົນບໍ່ຮູ້ແບບ ບໍ່ຮູ້ເລີຍ ລົມເລັກ ຮອດນັ້ນເລີຍເນາະ ຂະໜາດນັ້ນນີ້ ຂ້ອຍກໍບໍ່ຈັກອີກ ເຂົ້າໄປຫຼົງບາດນີ້ ບໍ່ຈັກທາງອອກ ຈ້າງຄົນໃນພື້ນທີ່ນະຂັບລົດຈັກນຳອອກມາ ໂອ້ ເກືອບບໍ່ລອດ ອ້າຍໄປວ່າແມ່ນຫຍັງເກາະ ວ່າຂໍອະນຸຍາດນຳ ຄືວ່າຊົນເຜົ່າຕອງເຫຼືອງນັ້ນກໍເພິ່ນກໍມີເສື້ອຜ້າໜ້າແພແບບຫົ່ມແບບ ບໍ່ມີໄດ໋ນ້ອງເອີຍ ເອົາແຕ່ໃບຕອງ ຫາກໍມີແຕ່ວ່າອັນ ແຖວບ່າວບຸນນຳ ອັນທີ່ວ່າເຫັນແລ້ວກໍຜູ້ນັ້ນບໍລິຈາກມາ ເອົາໄປໃຫ້ໃນທີ່ເຫັນໃສ່ນັ້ນນະ ແຕ່ນັ້ນບໍ່ມີ ແລ້ວກໍ ໃບຕອງອີ່ຫຼີ ກໍໃບຕອງອີ່ຫຼີນະ ຫໍ່ໄວ້ແລ້ວກໍ ນັ້ນແຫຼະ ຫໍ່ແຕ່ ເນາະ ຖືວ່າໄກສຸດນັ້ນກັນແລ້ວວ່າແຕ່ເນາະ ໂອ້ຍ ໄກສຸດບໍ່ພໍເດ້ ລົດນີ້ໄປບໍ່ໄດ້ ຍ່າງຢ່າງດຽວ 5 ຊົ່ວໂມງຂຶ້ນພູ ຕ້ອງໄດ້ຈອດແລ້ວກໍຍ່າງ ພາກັນຍ່າງໄປຢ່າງດຽວ 5 ຊົ່ວໂມງຂຶ້ນໄປພູ ເຂົາຢູ່ພູ ຕ້ອງສຸດດີໆເນາະ ສຸດ ແຕ່ລະເສັ້ນທາງເນາະ ຜູ້ໃດຜູ້ດີບໍ່ລອດ ເກືອບຕາຍນະ ເພາະວ່າເຮົາບໍ່ໄດ້ເຄີຍຍ່າງ ເຮົາບໍ່ໄດ້ອອກກຳລັງກາຍນີ້ ຍ່າງແຄ່ຊົ່ວໂມງໜຶ່ງນີ້ກໍບໍ່ລອດແລ້ວ ເມື່ອຍແລ້ວ ໂອ້ຍ ແຕ່ຍ່າງໜຶ່ງກໍຍັງຫອບເລີຍເນາະ ແມ່ນ ເຮົາໄປຍ່າງຂຶ້ນໄປເທິງນະ ໂອ້ ຮ່າງກາຍເດ້ ມັນເມື່ອຍໄວ ແມ່ນ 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 ບໍ່ຄືເຮົາເຮັດວຽກແຕ່ກີ້ເນາະ ເຮົາເຮັດວຽກແບບນຳໄຮ່ນຳນາ ແບບວ່າຮ່າງກາຍເຮົາມັນແບບອອກກຳລັງກາຍຕະຫຼອດ ມັນກໍບໍ່ເປັນຫຍັງ ແມ່ນບໍ່ແຫຼະ ຍັງບໍ່ໄດ້ຄຸຍປານນີ້ ແມ່ນ ແຕ່ກີ້ອ້າຍກໍຊ່ຳນ້ຳຕາ ເນາະ ບໍ່ແຊນກໍໃຊ້ຊິໄດ້ແບບຊີ້ ເບິດນັ້ນແຫຼະ ກັນເບິດນັ້ນແຫຼະ ແລ້ວບັດນີ້ເຮົາມາແບບນີ້ ແບບວ່າເຮົາບໍ່ໄດ້ອອກແຮງ ແມ່ນ ມີແຕ່ສົມມຸດວ່າໄປຖ່າຍຄລິບລົງໄປໜ້ອຍດຽວ ແລ້ວກໍຂີ່ລົດ ແລ້ວກໍ ໄປອອກຈາກຫັ້ນແລ້ວກໍຂີ່ລົດໄປອີກ ໄປອອກກໍຂີ່ລົດໄປພວກນີ້ ເຮົາບໍ່ໄດ້ໃຊ້ກຳລັງມັນເຜົາຜານ ເພິ່ນເຈີຊຶກນີ້ບັດເນາະ ໂອ້ຍ ຂາຍໂອ້ຍຕິ ເນາະ ພີ່ນ້ອງເອີຍ ມີແຕ່ວ່າກັນເນາະ ໂດຍ ໂດຍ ບໍ່ຕຽງ ກໍໄປເບິ່ງ ກໍໂອເຄຢູ່ເດ້ ມັນເມື່ອຍຢູ່ ແຕ່ຄຸ້ມຄ່າ ຄຸ້ມຄ່າໝ່ອງໃດ ຄຸ້ມຄ່າໝ່ອງທີ່ເຮົາໄດ້ໄປເຫັນ ສິ່ງທີ່ເຮົາບໍ່ເຄີຍເຫັນ ເຮົາກໍໄດ້ເຫັນ ໄດ້ເຫັນເນາະ ແມ່ນ ໄປເຫັນທີ່ວ່າ ກໍມີແນວແປກໆໃໝ່ແດ່ເນາະ ກໍໄດ້ເນາະ ອໍ ຂຶ້ນໄປເໜືອສຸດພຸ້ນກໍແຂວງຫຼວງນ້ຳທາພຸ້ນ ແຮງຄັກ ທີ່ເຈົ້າເຫັນໃນຄລິບຫັ້ນແຫຼະ ເຮືອນຜູ້ສາວນ້ອຍເປາະແປະທີ່ບໍ່ເຄີຍເຫັນ ແລ້ວກໍເຮືອນຜູ້ບ່າວກໍໄປປຸກ ໄປເບິ່ງຢູ່ຄລິບອັນວ່າທີ່ວ່າບໍ່ມີກັນນະ ຂຶ້ນໄປເຮືອນຜູ້ສາວແລ້ວກໍວ່າ ໂອ້ ວ່າບັດນີ້ຄືມີບໍ່ນີ້ວ່າເນາະ ວ່າ ສາມສີ່ຄົນພຸ້ນນະ ເພິ່ນໂທມາ ເພິ່ນຂໍເປັນເພື່ອນ ເຈົ້າຂອງທາງເຟສ ເພິ່ນກໍວ່າຢາກຂຶ້ນໄປ ໂອ້ຍ ບໍ່ຈັກຄົນຫຼວງນ້ຳທາວ່າ ໂອ້ ຈາກນີ້ໄປປະມານເທົ່າໃດ 1110 ປາຍຫຼັກແມ່ນ ປາ ເປັນພັນເນາະ 40 ປາຍຫຼັກ ແຕ່ວ່າ ໄປມື້ດຽວບໍ່ຮອດ ໂອ້ຍ ໂອ້ ບໍ່ຮອດ ມັນຕ້ອງໄດ້ພັກໄປເລື້ອຍໆເນາະ ແຕ່ວ່າທາງນີ້ຄືວ່າ ຄືອ້າຍວ່າໄປສຸດໆນະ ມື້ໜຶ່ງໄດ້ແຕ່ 100 ກວ່າຫຼັກນະ ຢູ່ພຸ້ນນະ ໂດຍ ປໍ ມັນຂຶ້ນໄປພູແລ້ວກໍຊິແບບນີ້ ແບບນີ້ ບໍ່ ຂ້ອຍຢ້ານລົດນີ້ບໍ່ໄຫວເດ້ ວ່າໄປເຈີແບບວ່າກະຈຸກກະຈິກນັ້ນ ຢ້ານມີຢູ່ແນວນະ ກໍມີຫັ້ນແຫຼະ ແຕ່ລົດຂ້ອຍຍັງປ່ຽນຢາງເນາະ ສີ່ຫ້າເສັ້ນ ລຸຍອີ່ຫຼີ ໃສ່ບິດສະໂຕນຂອງອັນນັ້ນໄດ້ຫັ້ນນະ ແຕ່ຄືນັອດແທ້ ເວົ້າວ່າມີລົດບໍ່ແມ່ນເນາະ ເວົ້າໄປແລ້ວບາດນີ້ ບໍ່ຕ້າເນາະ ເວົ້າແລ້ວຊິຮູ້ໂລດເນາະ ບໍ່ ກໍໄດ້ ແຕ່ວ່າຖ້າເຮົາຄ່ອຍ ເວົ້າງ່າຍແບບພຽນລົດນະ ກຽມແລ້ວຄ່ອຍໄປ ຄ່ອຍໄປ ມັນກໍໃຊ້ເວລາອີກບາດ ມັນກໍໃຊ້ເວລາດົນເນາະ ແຕ່ວ່າຂ້ອຍໄປບໍ່ຊໍໄດ້ໂຄມມາ ແລ້ວມັນຈັ່ງຊິເພໄວ ແຕ່ເຮັດໃຫ້ມັນເພໄວກະເຮົາເລີຍ ເຮົາຂັບໄປໂຄມໄປເລີຍເນາະ ຖ້າເຮົາຄ່ອຍແບບ ມັນນັ້ນຮອດ ນີ້ໄປມັນບໍ່ນານ ເຮົາເສຍເວລາເຮົານະ ແມ່ນໆ ມັນກໍໄດ້ຢ່າງເສຍຢ່າງ ອັນນີ້ຄືກັນ ແຕ່ເບິ່ງຈັງຫວະກໍ ແຕ່ຖ້າເບິ່ງຕົວຈິງເນາະ ບໍ່ຕຽງເນາະ ແມ່ນ ຖ້າຊິໄປກໍຕ້ອງ ໜຶ່ງນີ້ຕ້ອງທຳໃຈ ທຳໃຈ ບອກລູກບອກເມຍ ເອົາ ຖ້າໂທບໍ່ຕິດບໍ່ຫຍັງເນາະ ຢູ່ ໂອ້ຍ ຢ່າວ່າອັນນີ້ຕິ ຂາດການຕິດຕໍ່ອີ່ຫຼີເນາະ. ຄືງຽບໄປເລີຍບັດນີ້ຕິ. ແມ່ນ ລາງເທື່ອເຮົາເຂົ້າໄປມັນຄ່ຳມັນມືດແຮງ ເທື່ອເຮົາ ບໍ່ ວ່າແລ້ວກໍກ່ອນຊິເຂົ້າຕ້ອງບອກກັນນະ ລາຍງານກັນນະ ວ່າແລ້ວກໍເນາະ. ສັ່ງລາດີໆ ແກ້ມບໍ່ເຄີຍຫອມກໍຫອມ. ໂອ້ຍ ສັ່ງລາກັນຄັກ ເມຍແຮ່ງຊິເປັນຫ່ວງ. ມັນແມ່ນບໍ່ນີ້ຕິ? ໄປແລ້ວມັນຊິກັບມາຢູ່ ຄືລາຄັກນີ້. ກໍບໍ່ ກໍວ່າຍາມແລ້ງກໍບໍ່ປານໃດດອກ ກໍ ເບິ່ງສະພາບ ແຕ່ວ່າຫາກຍາກ ຕ້ອງທຳໃຈໄວ້ໂລດວ່າຍາກ. ແຕ່ ແມ່ນ ແຕ່ວ່າມັນກໍບໍ່ເຖິງກັບວ່າຍາມຝົນນະມັນໄປບໍ່ໄດ້ດອກ ເພາະມັນເປັນຜາໜ້າຜາຊັນ ດິນມັນສະໄຫຼລົງມາທັບເດ້ ຕົວນັ້ນມັນໄປບໍ່ໄດ້. ສະແດງວ່າທາງນີ້ຕີນຜາເຂົາກ່ຽວກັບ ຕີນຜາດີລໍໄດ໋. ໃນຕິກຕັອກຂ້ອຍເອົາລົງເດ້ ຢູ່ຕາມ ຂຶ້ນໄປຕາມພູຕາມຫຍັງດີລໍເນາະ ວ່າແລ້ວ ແມ່ນເດ້. ຈັກຢູ່ໃສ ຕິກຕັອກຂ້ອຍເອົາລົງຕົວໜຶ່ງຫັ້ນ ເຈົ້າເຫັນຢູ່ບໍ່? ແຕ່ກະເຮົາກະເບິ່ງສະພາບມັນແຫຼະ ບ່ອນໃດກະເຂົ້າໄປໄດ້ກະເຂົ້າ ບ່ອນໃດເຂົ້າບໍ່ໄດ້ກະ ບໍ່ໄດ້ເດ້ຕາເອີຍ. ມັນມີທາງດຽວ ມີທາງດຽວ ແຕ່ເຈົ້າກໍບໍ່ເຂົ້າໄດ້ ບໍ່ໄດ້ກໍຕ້ອງໄດ້. ຈຳໄດ້ວ່າ ກໍໄດ້ ໃຫ້ຫັນໜ້າເຂົ້າໄປເດີ ບໍ່ມີກັບນະ ບໍ່ກັບບໍ່ໄດ້ ຕ້ອງເຂົ້າໄປສຸດ. ແມ່ນ ເບິ່ງດຽວ ເພາະວ່າມຸ່ງໜ້າເຂົ້າໄດ້ ບໍ່ກັບໄດ້ເລີຍ. ວົງການນີ້ເຂົ້າແລ້ວອອກ ອອກຍາກເດ້ ເຂົ້າແລ້ວອອກບໍ່ໄດ້ ເຂົ້າແລ້ວອອກບໍ່ໄດ້ເດ້ຕິ ບັດນີ້ ເຂົາບອກຮອດຈຸດໝາຍພຸ້ນຕິ. ແມ່ນ ຮອດຈຸດໝາຍພຸ້ນຕິ ຊິອອກບໍ່ໄດ້ເບາະ. ມັນແນວນີ້ແລ້ວ. ຂ້ອຍກໍວ່າໄປຫຼາຍໝ່ອງຫຼາຍບ່ອນຢູ່ ແຕ່ວ່າອັນນີ້ກໍຖືວ່າໂຫດອີ່ຫຼີລອນ. ໝ່ອງທີ່ໄປນີ້ກໍຄື ດຽວຊິຫາເບິ່ງແປັບໜຶ່ງ. ທາງມັນສຸດນຳບໍ່ໄດ້ກ່ອນເນາະ. ແມ່ນ ຄືວ່າຖ່າຍລົງຕິກ ຕີນພູຈົນຮອດປາຍຈອມພູເດ້ເນາະ. ເອົາຂຶ້ນຈອມພູໄດ໋ ກ່ຽວຂຶ້ນຈອມພູແລ້ວ ກ່ຽວແລ້ວກໍກ່ຽວຂຶ້ນຈອມພູ ແລ້ວກໍລົງພູ ແລ້ວກໍຂຶ້ນພູ ແລ້ວກໍລົງພູອີກໄດ໋. ດຽວນີ້ນະ ບໍ່ແມ່ນວ່າພູດຽວອີກ ຫຼາຍພູອີກ. ແຕ່ວ່າທາງນະເພິ່ນເປັນທາງລົດໄຖທ່ຽວບໍ່? ແມ່ນ ທາງລົດໄຖທ່ຽວໄປນີ້ແຫຼະ ແຕ່ວ່າມັນກໍລົດໃຫຍ່ກໍມີຢູ່ ແຕ່ວ່າມັນກໍດົນໆຊິໄປຄັນໜຶ່ງຫັ້ນນະ. ແມ່ນ ແລ້ວກໍລົດໃຫຍ່ກໍຕ້ອງລົດສະພາບແບບວ່າເຂົາເຈົ້າເຮັດຕົກແຕ່ງໃສ່ກັບແບບນັ້ນໂດຍສະເພາະເນາະ. ແມ່ນ ມັນຕ້ອງອອບໂຣດ ແບບວ່າຢ່າງໜ້ອຍກໍຕ້ອງໂຟວິນຫັ້ນແຫຼະ. ລົດໄປຊັ້ນໂດຍສະເພາະ ແຕ່ທຳມະດານີ້ໄປບໍ່ໄດ້ດອກ. ທາງມັນໂຫດເນາະ. ຕ້ອງແບບ ຖ້າວ່າຊິໄປແບບຊັ້ນ ຕ້ອງແບບຕີນນີ້ກໍຕ້ອງແບບຄັກແດ່ໄດ໋ເນາະ. ຫຼອດໆແລ່ນໆນີ້ກໍໄປຢຽບຫີນວ່າແຕກກໍບໍ່ແຮງແລ້ວ. ໂອ້ຍເນາະ. ວ່າແຊນຕ້ອງທຳໃຈ. ມັນກໍແລ້ວເບິ່ງ ບໍ່ລອງເຮົາກໍບໍ່ຮູ້ດອກ. ໄດ້ກໍປະສົບການເນາະ. ເນາະ. ຕ້ອງໄປດ້ວຍຕົນເອງກ່ອນເນາະ ຈັ່ງຮູ້ເດ້. ແມ່ນ ຢ້ານ ເພາະວ່າເຮົາກໍຕັ້ງແຕ່ນັ້ນມາກໍຍັງບໍ່ທັນໄດ້ເຄີຍຂະໜາດ ຄືທາງໝ່ອງບໍ່ຕຽງໄປຊີ້ນະ. ໃສ່ກໍເຮັດນີ້ບໍ່ ເປັນວິດີໂອ. ໂອ້ ນີ້ເດີ ນີ້ເດີ ອັນນີ້ທາງຂອບທາງນີ້ເນາະ. ແມ່ນ ອັນນັ້ນຄືເຫວ ແລະທາງຫຼັງຂ້ອຍນະເປັນທາງ. ໂອ້ ດຽວຊິປິດເພງ. ຂະໜາດບ່ອນພະອາຈານນີ້ພາໄປ ນີ້ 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 ໂດຍ ນີ້ຄືທາງນີ້ ນີ້ທາງເອົາຫຼອດໄປ ເຫັນບໍ່? ພໍດີລົມລົດ ພໍດີລົມລົດນະ ມັນກໍບໍ່ໄດ້ເລີຍ. ນີ້ຄືເຫວ ຂະໜາດທາງບ່ອນພະອາຈານພາໄປຖ້ຳກອງລໍກໍຍັງ ກໍສຽວເລີຍເນາະ. ເອົານີ້ໂຫດອີ່ຫຼີອັນນີ້ ອັນນີ້ໂຫດເດ້ນີ້ ນີ້ຄືເຫວນີ້ ໂອ້ ນີ້ເຫວ ນີ້ທາງນີ້ ບໍ່ໄດ້ເດ້ ທາງ ຄຳທາງລົດໄຖນີ້ນ້ອຍ ເຮົາແຕ່ບໍ່ກ້າແນເບິ່ງຊີ້ເດ້ເນາະ. ເພາະວ່າມັນຂຶ້ນພູແລ້ວກໍລົງພູ ແລ້ວກໍຂຶ້ນພູ ແລ້ວກໍລົງພູ. ຈັກເທົ່າໃດໜ່ວຍເພື່ອຈະຮອດ. 4 ຄູນ 4 ກໍຢາກອືດຢູ່ເດ້ເນາະ. ໂອ້ຍເນາະ ກາກກີກແຖວນັ້ນແຫຼະ. ແຕ່ກໍໄດ້ແບບອີຫຼາກອີເຫຼືອ ອີຫຼາກອີເຫຼືອບໍ່? ບ່າວລີນີ້ຖືວ່າໂບກມືແລ້ວເນາະ ຢ້ານແລ້ວນະເນາະ. ເຈົ້າກໍຊວນເຮົາໄປນຳ ວ່າຊິໄປບໍ່ ໄປບ້ານນັ້ນ ບ້ານຕາລຸຍຊີ້ລະ. ພໍດີພໍ່ເພິ່ນຢູ່ທາງມື້ຄືນນີ້ ກໍໄດ້ຝາກຢາມານຳເພິ່ນ ອັນສະໝຸນໄພ. ຢາຫຍັງ? ບໍ່ແມ່ນຢາເນາະ ຊາເນາະ ຊາເດ້ບໍ່ຕຽງ. ອັນທີ່ວ່າທາງເອື້ອຍຈູດີເພິ່ນຝາກມາ. ໂອ້ ໂດຍ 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 ອັນ ເຈົ້າໄປເອົາແລ້ວຕິ? ເອົາໃຫ້ທາງບ່າວລີ ຝາກມື້ທາງບ່າວລີແລ້ວ ໂດຍ ມື້ຄືນນີ້. ເປັນຈັ່ງໃດທາງແມ່ເພິ່ນກະ ກໍໄຄແດ່ຈັກໜ້ອຍຢູ່ ຕອນນີ້ກະໄປນັ້ນໄປນີ້ໄດ້ແດ່. ອໍ ໂດຍ ໂດຍ. ນັ້ນແຫຼະ ກໍໄຄຈັກໜ້ອຍ. ຕິດຕາມເບິ່ງຢູ່ໃນຊ່ວງຄລິບນະ. ມັນຫຼາຍໂລກແລ້ວກໍມັນຍາກນະ ເຮົາຕ້ອງຄ່ອຍປະຄັບປະຄອງໄປຫັ້ນແຫຼະ. ພີ່ນ້ອງເອີຍ ຄືວ່າໃຫ້ມັນຫັນປຶງປັງແບບຄືນີ້ກໍມັນຍາກແຫຼະ. ເຮົາກໍກິນ ໃຫ້ກິນຢາໄປເນາະ ກິນສະໝຸນໄພໄປ. ທ່ຽວໄປຢູ່ໄທເອົາແຫຼະເນາະ. ແມ່ນ ທ່ຽວໄປມຸກໄປນັ້ນໄປນີ້ ນີ້ກໍໄປເຊັກອາການແບບຕາມໝໍເພິ່ນນັດນັ້ນແຫຼະ. ໄປເຊັກມັນຈະໄດ້ຂຶ້ນ ມັນຈະໄດ້ລົງ ກໍເພິ່ນກໍຕັດຢາໃຫ້ກິນນະ. ໂດຍ ໂດຍ. ປະມານນັ້ນແຫຼະ. ໂດຍ. ເພາະວ່າມັນ ຍິ່ງຄົນເຖົ້າຍິ່ງເປັນຫຼາຍໂລກແດ່ ມັນກະເວົ້າຍາກເນາະ. ແມ່ນ ຊິໃຫ້ແບບຫັນປຶ້ງປັ້ງນີ້ມັນກໍຍາກ ເພາະວ່າຄ່ອຍປະຄັບປະຄອງ ແມ່ນ ຮ່າງກາຍເຮົາມັນກໍຄ່ອຍລົງແຫຼະເນາະ. ແມ່ນ ຄືລົດນັ້ນແຫຼະ ລົດມັນ ພູມຕ້ານທານກໍ ແຕ່ເກົ່າເຄີຍອາບນ້ຳເຢັນໄດ້ ຄ່ອຍໆ ອາບນ້ຳເຢັນບໍ່ໄດ້ຊີ້ນະ ມັນ ກໍຄ່ອຍດີຂຶ້ນໄປເລື້ອຍໆເນາະ. ໂດຍ ໄປຕາມລຳດັບ. ໂດຍ ໂດຍ ກໍບໍ່ໄດ້ຂໍຫຍັງຫຼາຍນະ ກໍວ່າໃຫ້ ຢ່າງໜ້ອຍກໍແບບໃຫ້ຢູ່ປົກກະຕິ ແບບນຳລູກນຳຫຼານ ແບບບໍ່ໄດ້ວ່າຫັນປຶ້ງປັ້ງ ກໍຢູ່ແບບໂດຍທີ່ ເນາະ ແມ່ນ ບໍ່ທໍລະມານກໍໂອເຄລະ. ເທື່ອມັນເຈັບ ມັນເມື່ອຍ ມັນທໍລະມານ ມັນກໍ ໂອ້ ຍາກ. ບໍ່ເຈັບບໍ່ຫຍັງແລ້ວກໍພໍຢູ່ເໝາະໆແມະໆ ກໍໂອເຄລະ ສ່ຳນັ້ນກໍໄດ້. ບໍ່ໄດ້ຄາດຫວັງວ່າຊິໃຫ້ມັນຫັນປຶ້ງໆປັ້ງໆ ຫຼິ້ນນຳລູກນຳຫຼານໄດ້ເນາະ. ແມ່ນ ໂດຍ ເພາະວ່າ ໂດຍ ມັນຫຼາຍຢ່າງແຮງເດ້ ກໍປະຄັບປະຄອງໄປ. ບໍ່ດີແຕ່ວ່າຫາຍາກວ່າຊັ້ນ ແຫຼະ ເຮົາກໍໃຊ້ງານບໍ່ໜັກ ກໍຄ່ອຍຕອດໄປ ເຮົາຊິຢຽບກໍບໍ່ໄດ້ ປະມານນັ້ນແຫຼະ ຄ່ອຍໄປ ກໍເລີ່ມທຸກຄັ້ງຕາມ ແມ່ນ ເວລາເນາະ ແບບດຽວກັນນັ້ນແຫຼະ. ໂດຍ ໂດຍ ແຕ່ເຮົາກໍຍັງຮູ້ສຶກຕ່າງແຫຼະເດ້ ແຕ່ວ່າຕັ້ງແຕ່ກັບຍັງນ້ອຍ ເທື່ອເປັນໄຂ້ກໍບໍ່ໄດ້ກິນຫຍັງ ເທື່ອກໍເຊົາໄວ ແຕ່ວ່າດຽວນີ້ບໍ່ ສັກຢາຖົມລົງໄປກໍຍັງເຊົາຍາກ ຍິ່ງແກ່ໂຕໄປ ແມ່ນ ຢາກໍແຮ່ງຍິ່ງແບບແກ່ຂຶ້ນ ແມ່ນ ແບບບາດນີ້ ປະມານນັ້ນ. ໄປເນາະ ໄປເຂົ້າໄປຫຼິ້ນນຳນ້ອງເພິ່ນ ປາດໂທ້ ຈົນຊິ 30 ນາທີ ໂດຍ ໂດຍ ເວົ້າກັນນີ້ນະ ພໍດີໄດ້ຖາມນ້ອງເພິ່ນສອງສາມຄວາມກໍໄດ້. ໂດຍ ໂດຍ ເອົາ ຂອບໃຈຫຼາຍເດີ ບ່າວຕຽງເດີ ໂດຍ ໂດຍ ກ່ຽວເຂົ້າກິນນ້ຳແລ້ວຈັ່ງວ່າກັນ. ໂດຍ ຜູ້ໃດກ່ຽວເຂົ້າແລ້ວກ່ອນເນາະ ໂດຍ ຄືຕອນນີ້ກໍທາງທີມງານເພິ່ນກໍຍັງບໍ່ທັນໄດ້ແລ້ວກ່ຽວເຂົ້ານະ ແຕ່ລະຄູ່ແຕ່ລະຄົນກໍຍັງຄາວຽກຄາງານຢູ່ ໂດຍ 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 ເອົາ ໂອເຄ ພີ່ນ້ອງເອີຍເນາະ ຕອນນີ້ກໍທາງບ່າວແສນຊິໄດ້ຈົບຄລິບແລ້ວ ບັດນີ້ພີ່ນ້ອງເອີຍເນາະ ທາງນ້ອງຕຸກເພິ່ນກໍຊິໄດ້ຍັບຍ້າຍເຄື່ອງຂອງເຂົ້າມາ ພີ່ນ້ອງເອີຍເນາະ ທາງບ່າວຕຽງເພິ່ນມາເຄຍເລື່ອງນີ້ແຫຼະພີ່ນ້ອງເອີຍ ມື້ນີ້ເນາະ ຖືວ່າເຄຍເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເອີຍ ຕິດຕາມເບິ່ງຊົມຄລິບນຳກັນເດີພີ່ນ້ອງເດີ. ເອົາ ສຳລັບຄລິບນີ້ລຳລາພໍ່ແມ່ພີ່ນ້ອງໄປກ່ອນ ພົບພໍ້ກັນໃໝ່ເນາະ ສະບາຍດີພີ່ນ້ອງເອີຍ.